ບາຍດີພີ່ນ້ອງປ້ອງປາຍ ມື້ນີ້ມາພົບປະສັງສັນກັບອັນຄວາມມ່ວນຄວາມຊື່ນເດີພີ່ນ້ອງເດີ ຄວາມສາມັກຄີໃນງານບຸນກອງເຂົ້າບ້ານນາແຂກນ້ອຍເດີພີ່ນ້ອງເດີ. ນີ້ມີທັງຂອງປຸງຂອງຫາງ ເອີຍ ມ່ວນຮີດຄອງປະເພນີ ມາແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍນີ້ ມື້ນີ້ບຸນກອງເຂົ້າຢູ່ນາແຂກນ້ອຍ ມາຊົມບັນຍາກາດນຳກັນເດີພີ່ນ້ອງເດີ. ຮີດຄອງປະເພນີແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍນີ້ ເຫັນວ່າຂອງຕຸງຂອງຫາງ ເປັນລູກລາວຊາວພຸດຢ່າງແທ້ຈິງເດີພີ່ນ້ອງເດີ. ນີ້ພີ່ນ້ອງນີ້ ມາເບິ່ງມາຊົມນຳກັນເດີພີ່ນ້ອງເດີ. ນີ້ ອັນນີ້ເປັນຮີດຄອງປະເພນີ ມາແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍນີ້ ນຳພາລາຈອງ ລູກໆຫຼານໆ ສືບທອດກັນມານີ້ ຈາກພໍ່ແມ່ຄູບາອາຈານ ຈາກຜູ້ເກີດໃໝ່ ເກີດກ່ອນໃຫຍ່ ມາຈາກພໍ່ຈາກແມ່ ຈາກຕາຈາກຍາຍ ຜູ້ທີ່ເກີດມາກ່ອນແລ້ວ ໄດ້ນຳພາລູກນຳພາຫຼານ ສ້າງເປັນຮີດຄອງປະເພນີຂອງຊາວພຸດເດີພີ່ນ້ອງເດີ. ວ່າພີ່ນ້ອງນີ້ ອັນນີ້ເປັນຂະບວນຫາການແຫ່ຂວັນເຂົ້າຮອບສາລາເດີພີ່ນ້ອງເດີ. ມາປະຊາສັງສັນນຳກັນ ມາມ່ວນມາຊື່ນນຳກັນເດີພີ່ນ້ອງເດີ. ນີ້ພີ່ນ້ອງນີ້ ຄວາມດີຄວາມງາມ ຄວາມສາມັກຄີຂອງເພິ່ນ ຈາກເຈົ້າສັດທານາວາດ ທີ່ມີຈິດໃຈສັດທາມາອະນຸໂມທະນາສ້າງບຸນສ້າງກຸສົນ. ນີ້ພີ່ນ້ອງເຫັນບໍ່ນີ້ນະ ມີທັງກອງປຸງກອງຫາງ ເພິ່ນໄດ້ປະກອບສ່ວນໃນຄວາມສາມັກຄີ ເປັນຊາວບ້ານ ເຈົ້າສັດທານາວາດ ມາປະກອບສ່ວນອະນຸໂມທະນາສ້າງບຸນສ້າງກຸສົນ. ນີ້ເປັນຮີດຄອງປະເພນີອັນເກົ່າແກ່ເດີພີ່ນ້ອງເດີ ບໍ່ໄດ້ລຶກບໍ່ໄດ້ຖ້ວມ. ເບິ່ງໄດ້ພີ່ນ້ອງນີ້ນະ ມາຊົມບັນຍາກາດນຳກັນເດີພີ່ນ້ອງເດີ. ຫາກໍໄດ້ສອງຮອບພີ່ນ້ອງ ຫາກໍໄດ້ສອງຮອບ ຫາກໍໄດ້ສອງຮອບ. ອັນນີ້ຄືຂະບວນການແຫ່ ແຫ່ຂວັນເຂົ້າ ແຫ່ເປັນພິທີທາງສິລິມົງຄຸນ ຈາກພໍ່ແມ່ຄູບາອາຈານ ຈາກສີລານຶກທາງພຸດທະສາສະໜາທີ່ເຮົາໄດ້ນັບຖືມາ ທາງສາສະໜາພຸດເດີພີ່ນ້ອງເດີ. ຢູ່ໃນນີ້ມີແຕ່ສາສະໜາພຸດລ້ວນໆ ພີ່ນ້ອງນີ້ ໄດ້ເຄົາລົບນອບໄຫວ້ຈາກພໍ່ແມ່ຄູບາອາຈານ. ນີ້ນະນີ້ ເບິ່ງເດີພີ່ນ້ອງເດີ ມາຕິດຕາມຮັບຊົມນຳກັນ ມາເບິ່ງມາຊົມນຳກັນເດີພີ່ນ້ອງເດີ ພິທີແຫ່ຂວັນເຂົ້າຂອງຊາວບ້ານນາພຽງນ້ອຍ ແລະກໍເຈົ້າສັດທານາວາດທີ່ມາອະນຸໂມທະນາ ມາປະກອບສ່ວນຄວາມສະໝານສາມັກຄີນຳກັນເດີພີ່ນ້ອງເດີ. ມາຊົມບັນຍາກາດນຳກັນເດີພີ່ນ້ອງເດີ. ນີ້ກະຄືຂະບວນກອງຕຸງກອງຫາງ ນີ້ກະເປັນຮີດຄອງປະເພນີມາແຕ່ປູ່ແຕ່ຍ່າແຕ່ຕາແຕ່ຍາຍ ນີ້ບໍ່ໄດ້ປະໄດ້ໄລ່ ນີ້ຫາບກະບຸງຄ້ອນກະຕ່າ ນີ້ກະເປັນຮີດຄອງປະເພນີຈາກປູ່ຈາກຍ່າຈາກຕາຈາກຍາຍເຮົາມາ. ນີ້ເຫັນບໍ່ພີ່ນ້ອງ? ມາຊົມບັນຍາກາດນຳກັນພີ່ນ້ອງ ຈາກຊ່ອງບ່າວຄຳເດີພີ່ນ້ອງເດີ ມື້ນີ້ເດີ ໄດ້ມາພາພີ່ນ້ອງມາຊົມບັນຍາກາດໃນຂະບວນການແຫ່ຂວັນເຂົ້າ. ກໍຢ່າລືມເຂົ້າມາຮັບຊົມຕິດຕາມຮັບຟັງນຳກັນເດີພີ່ນ້ອງເດີ ແລ້ວກໍມາເບິ່ງມາຊົມນຳກັນໃນການ ແຫ່ຂວັນເຂົ້າຂອງຊາວບ້ານນາແພກນ້ອຍ. ນີ້ເປັນສາສະໜາພຸດລ້ວນໆເດີພີ່ນ້ອງເດີ ທີ່ໄດ້ປະຕິບັດມາແຕ່ປູ່ແຕ່ຍ່າ ແຕ່ຕາແຕ່ຍາຍ ເປັນຄວາມເຄົາລົບນົບໄຫວ້ ຄວາມໃຫ້ໂທດໃຫ້ອະໄພຈາກພຸດທະສາສະໜາ ແລະກະຄວາມສະໝານສາມັກຄີເຊິ່ງກັນແລະກັນເນາະພີ່ນ້ອງເນາະ. ໄດ້ມີຄວາມສາມັກຄີຫຼາຍເດີພີ່ນ້ອງເດີ. ນີ້ພີ່ນ້ອງມາເບິ່ງມາຕິດຕາມນຳກັນເດີພີ່ນ້ອງເດີ. ນີ້ມີກອງຕຸ້ມກອງຫາງພີ່ນ້ອງ. ອັນນີ້ກໍເປັນຮີດຄອງຂອງສາສະໜາພຸດ ແຕ່ພໍ່ແຕ່ແມ່ ແຕ່ປູ່ສັງກະສາ ຍ່າສັງກະສີ ແຕ່ປູ່ເຍີຍ່າຊາ. ນີ້ພີ່ນ້ອງ ມ່ວນອີ່ຫຼີພີ່ນ້ອງ ມ່ວນອີ່ຫຼີ. ມາເບິ່ງມາຊົມມາຕິດຕາມນຳກັນເດີພີ່ນ້ອງເດີ. ເຫັນບໍ່ນີ້ນະ? ມາກໜ້າຫຼາຍຕາພີ່ນ້ອງ. ມາຮອດນີ້ກໍຂໍຈົບຄລິບນີ້ໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຜູ້ໃດເຂົ້າມາກໍຢ່າລືມກົດໄລກົດແຊ ກົດຕິດຕາມໃນຊ່ອງບ່າວຄຳ ເພື່ອໃຫ້ກຳລັງໃຈກັບບ່າວຄຳແດ່ເດີພີ່ນ້ອງເດີ.